ກໍ່ຝາຊາວບໍ່ເພິ່ນເອີ້ນພີ່ນ້ອງ ຝາອີ່ຫຍັງ ເພິ່ນຄານພີ່ນ້ອງເອີຍ ກໍຊິປະມານພີ້ແຫຼະເນາະ ລົດເພິ່ນມາຫາ. ໂອ້ ໂດຍ ຄານແລ້ວກໍເອົາດິນເຂົ້າໄວ້ບັດນີ້ ແບບຄານແຫ້ງແລ້ວເອົາດິນເຂົ້າເລີຍບໍ່? ແມ່ນ. ໂອ້ ຊິລົ້ມຢູ່ບໍ່ລົດນີ້ເນາະ ເຮືອນເຮົານີ້? ໂອ້ ບໍ່ໃຫຍ່ດອກລົດນະ. ລົດ 350,000 ເພິ່ນວ່າພີ່ນ້ອງເອີຍ 350,000 ນີ້ເພິ່ນດັນໃຫ້ພ້ອມເພິ່ນວ່າ. ດິນຕ່ຳນັ້ນ. ແມ່ນ. ເພື່ອໃຫ້ສູງ. ສູງໄວ້ນີ້ກໍດີເດ້ເນາະ ເພື່ອໝູ່ມາອັນທີຫຼັງເຮົາພີ່ນ້ອງເອີຍ ເພິ່ນ ຖົມດິນ. ເອີ ເພິ່ນຖົມດິນ. ສາວແຫຼມນ້ອຍກໍສູ້ຄືກັນພີ່ນ້ອງເອີຍ ກໍເພິ່ນທີ່ຄືກັນກັບບ່າວພາມີຫັ້ນແຫຼະພີ່ນ້ອງ. ໂດຍ. ຫົວຊ່ອຍແມ່ເຖົ້າຄຳຄືເກົ່າພີ່ນ້ອງເອີຍ. ຊ່ອຍພຸ້ນຊ່ອຍພີ້ຫັ້ນແຫຼະເນາະ ເຮັດ ຄືແມ່ FC ກໍດີໃຈທີ່ວ່າເຮົາຮ່ວມເຮັດວຽກນຳກັນ. ໂດຍ. ເຖິງວ່າເຮົາຈະບໍ່ມີຫຍັງ ເຮົາກໍມີ ແມ່ນ ເຫື່ອແຮງເນາະ. ແມ່ນ. ໂດຍ. ກໍບໍ່ໄດ້ຫວັງເອົາເງິນເອົາຄຳດອກພີ່ນ້ອງ ຢາກຊ່ອຍນັ້ນແຫຼະ ເຮົາກໍຊ່ອຍເພິ່ນນຳ ກໍຖ່າຍຄລິບນຳ. ໂດຍ ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເນາະ ຮັກແພງຊ່ອງບ່າວພາມີ ສູ່ຄູ່ສູ່ຄົນເດີເນາະພີ່ນ້ອງເນາະ. ພົບພໍ້ກັນ ມາອັບເດດຊ່າງເນາະພີ່ນ້ອງເນາະ ຊ່າງໂຈ້ພີ່ນ້ອງເອີຍ ກໍ່ຝາຊາວບໍ່ ສາວແຫຼມ ກໍ່ຝາພີ່ນ້ອງເອີຍ ເພາະວ່າອ້າຍລົດເພິ່ນບໍ່ໄດ້ມາແຕ່ວານນີ້ພີ່ນ້ອງເອີຍ ຕິດພາລະກິດເນາະ ຄາວຽກ. ເອົາ ມື້ນີ້ບ່າວພາມີຊິພາແມ່ໆ FC ເນາະ ເອື້ອຍອ້າຍມາເບິ່ງພີ່ນ້ອງເອີຍ ຊ່າງເພິ່ນມາຄົນດຽວ ມາກໍ່ຝາໄວ້ພີ່ນ້ອງເອີຍ. ທາງອ້າຍລົດເນາະ ເພິ່ນວ່າເອົາດິນເຂົ້ານີ້ປະມານ 15 ລົດພີ່ນ້ອງເອີຍເນາະ ຈັ່ງຊິພໍ ຈັ່ງໄດ້ມານ້ຳໄວ້ພີ່ນ້ອງເອີຍ ເພາະວ່າເພິ່ນຊິໃຫ້ລົດແລ່ນເຂົ້າໄປເລີຍ. ມື້ອື່ນໜ້າຈະມາພີ່ນ້ອງເອີຍ ທາງຊ່າງລົດເນາະ. ຕອນນີ້ເພິ່ນກໍກໍ່ຝາໄວ້ແລ້ວພີ່ນ້ອງເອີຍ. ນີ້ແຫຼະເນາະ ຫາກໍໄດ້ຂ້າງໜຶ່ງ ເພິ່ນມາມື້ວານນີ້ ມາຄົນດຽວພີ່ນ້ອງເອີຍ ຖືວ່າໄວຢູ່ ລາວກໍໄດ້ ຝີມືເພິ່ນກໍຄັກຢູ່ໄດ໋ພີ່ນ້ອງເອີຍເນາະ. ນີ້ ກໍ່ຝາຊາວບໍ່ເພິ່ນເອີ້ນພີ່ນ້ອງ ຝາອີ່ຫຍັງ ມາຖ່າຍຂອງຕົວເອງກ່ອນເນາະ ໃຫ້ FC ເບິ່ງ. ເພື່ອອັນ ເພື່ອຄານພີ່ນ້ອງເອີຍ ກໍຊິປະມານພີ້ແຫຼະເນາະ. ອໍ ສະບາຍດີເດີຊ່າງເດີ ມາຜູ້ດຽວເນາະມື້ນີ້ເນາະ ໄອ້ສອງມື້ນີ້ແຫຼະພີ່ນ້ອງເອີຍ. ມື້ອື່ນບໍ່ ອ້າຍລົດເພິ່ນມາຫາ? ໂອ້ ຊ່າງໂຈ້ພີ່ນ້ອງເອີຍ ໄດ້ຍິນສາວບຸນບັນນາດອກເວົ້າ ຈຶ່ງຮູ້ຊື່ລາວ. ໂອ້ ເຈົ້ານະເປັນລູກຊ່າງແອບໍ່? ໂອ້ ກໍອື່ນເອົາລົດມາກໍເທຄານແລ້ວເນາະ. ໂດຍ. ເທຄານແລ້ວກໍເອົາດິນເຂົ້າໄວ້ບັດນີ້. ໂອ້ ເຮັດ ຫຼັງຈາກອັນ ແບບຄານແຫ້ງແລ້ວເອົາດິນເຂົ້າເລີຍບໍ່? ແມ່ນ. ໂອ້ ຊິລົ້ມຢູ່ບໍ່ລົດນີ້ເນາະ ເຮືອນເຮົານີ້? ໂອ້ ບໍ່ໃຫຍ່ດອກລົດນະ. ລົດ 350,000 ເພິ່ນວ່າພີ່ນ້ອງເອີຍ 350,000 ນີ້ເພິ່ນດັນໃຫ້ພ້ອມເພິ່ນວ່າ ລົດກວດໃຫ້ພ້ອມ. ລົດເຂົາຖອຍເຂົ້າມາ ເຂົາມາຖອກນີ້ເນາະ. ໂອ້ ກໍຫຍັບໄລ່ໄປໄລ່ໄປເນາະ. ແມ່ນ. ມັນບໍ່ເລິກ ມັນບໍ່ພໍເທົ່າໃດກໍຕັກໃສ່ບັດນີ້. ໂດຍ. ສອງລົດຕັກໃສ່. ມາຜູ້ດຽວກໍເຮັດໄດ້ຫຼາຍເຕີບເດ້ວານນີ້. ມື້ນີ້ຈັກວ່າລາວໄດ້ຝາເບິ່ງນີ້ແຫຼະພີ່ນ້ອງເອີຍ. ນີ້ເນາະ ຍັງ ອັນນີ້ຂ້າງຫຼັງບ້ານກໍກວ້າງເຕີບພີ່ນ້ອງເອີຍ ຈົ່ງໄວ້ຫຼັງບ້ານ. ວ່າຊິພາແມ່ຕູ້ມາຢູ່ ແມ່ຕູ້ແຮ່ງຢາກເບິ່ງພີ່ນ້ອງເອີຍ. ເພິ່ນຍັງເຮັດຮົ້ວ ແມ່ເຖົ້າກໍໄດ້ຫາອັນ ຕັດໄມ້ສັງໄພແຖວນັ້ນແຫຼະ ແຊມໃສ່ຮົ້ວ ຢ້ານງົວຢ້ານແບ້ເຂົ້າທາງພຸ້ນກໍໄດ້. ຈັກໜ້ອຍຊິຍ່າງໄປເຮືອນແມ່ຕູ້ຄຳ. ຄັນເຜື່ອຄານນີ້ປະມານສ່ຳໃດຫາບ່າວ? ສູງປະມານສ່ຳໃດ? ຄານນີ້? ໂດຍ. ຕົວນີ້ຊິກໍ່ຂຶ້ນອີກກ້ອນໜຶ່ງຢູ່. ໂດຍ. ຄານນີ້ປະມານນີ້. ໂອ້ ສູງເຕີບເລີຍ. ໂດຍ. ທາງນີ້ມັນຕ່ຳເນາະ. ແມ່ນ. າງນັ້ນນີ້ດິນຕ່ຳນັ້ນ. ແມ່ນ. ກໍໄດ້ເອົາສູງ. ສູງໄວ້ນີ້ກໍດີເດ້ເນາະ ເພື່ອໝູ່ມາອັນທີຫຼັງເຮົາ ພີ່ນ້ອງເອີຍ ເພິ່ນ ຖົມດິນ. ເອີ ເພິ່ນຖົມດິນ. ເພາະວ່າທາງນີ້ຫັ້ນດິນບ່າວພາມີມັນຫຼຸບ ພີ່ນ້ອງເອີຍ ເຮົາຊິຊື້ມາໃສ່ອີກ ແຖວນີ້ ຊື້ດິນມາໃສ່ ຍັງຫຍ້າໜ້ອຍໜຶ່ງ ແຖວນີ້ຍັງບໍ່ໄດ້ອັນເສຍ ພີ່ນ້ອງເອີຍ. ດຽວອັນບໍ່ໄດ້ໄປໃສ ຊ່ວງຄ່ຳໆ ຊິເສຍຫຍ້າໃນນີ້ກ່ອນ ເພາະວ່າອັນເອົາເສົາໄປຊ່ວງນັ້ນເນາະ. ຍັງທາງນີ້ກໍກວ້າງຢູ່ ພີ່ນ້ອງເອີຍ ບ່າວພາມີຊິຫາແນວມາປູກກ່ອນ ເພາະວ່າພື້ນທີ່ກໍກວ້າງຢູ່ເນາະ ທາງຫຼັງກໍຍັງກວ້າງຢູ່ ມຸມນີ້ກໍໄດ້ ມຸມທາງຫຼັງບ້ານ. ກໍຍັງຫຼາຍຂັ້ນຕອນຢູ່ ພີ່ນ້ອງເອີຍ. ດິນກໍປະມານ 15 ລົດພຸ້ນແຫຼະ ເຮົາຕ້ອງເອົາດິນເຂົ້າກ່ອນ 350,000 ລົດໜຶ່ງນີ້ ເພິ່ນອັນຊິລົດດຸດໄຖໃຫ້ພ້ອມ ພີ່ນ້ອງເອີຍ. ແປ້ນເຮົານີ້ຄືຊິພໍຢູ່ດອກເນາະ ບ່າວໂຈ້. ເພາະວ່າເຮົາເຮັດແບບ ເພາະວ່າໄອ້ລົດໃຫ້ຂ້ອຍສັ່ງ 16 ແຜ່ນ ໜ້າຈະພໍຢູ່ ເພາະວ່າ ເທສອງເທື່ອ. ໂດຍ. ເພາະວ່າທາງພີ້ດິນຫຼຸບ ພີ່ນ້ອງເອີຍ. ເອົາ ຈັ່ງໃດກະຝາກເບິ່ງຄລິບໃຫ້ແດ່ເດີເນາະ ແມ່ໆ FC ທຸກທ່ານ. ຊ່ວງນີ້ກໍຍັງໄດ້ໂຍກນ້ຳຢູ່ ພີ່ນ້ອງເອີຍ ເພາະວ່າອັນຍັງບໍ່ມີໄຟເນາະ ຍັງໄດ້ໂຍກນ້ຳໂຍກໃນຢູ່ ໂຍກເອົາພໍໄດ້ໃຊ້ເນາະ. ອາກາດລົມແຮງ ພີ່ນ້ອງເອີຍ ບໍ່ຮູ້ວ່າຝັ່ງໄທອັນຊິລົມຄືຝັ່ງລາວເຮົາຫຼືບໍ່. ທາງພໍ່ເຈົ້າກໍໄປເຮັດວຽກບໍ່? ແມ່ນ. ໂອ້ ບໍ່ໄດ້ຄ່ອຍຢູ່ເນາະ ທາງໃດກໍໄດ້ ໄປເລື້ອຍໆ ພີ່ນ້ອງເອີຍ. ຊ່າງລົດຊ່າງແອ ຮັບງານຕະຫຼອດ. ໂອ້ ໄດ້ຈັກສອບປີນີ້ເຂົ້າຫະ? ເຂົ້າ 80 ສອບ. ໂອ້ 80 ພຸ້ນ. 80 ສອບ. ອັນນີ້ອາດຈະເປັນຫ້ອງລະບຽງເນາະພີ່ນ້ອງ ຫ້ອງໂຖງທາງໜ້າເນາະ ນີ້ ທາງນີ້ແຫຼະ. ນີ້ແມ່ນຫ້ອງນອນພີ່ນ້ອງເອີຍ ສອງຫ້ອງນອນນີ້ເນາະ. ແຕ່ທາງພຸ້ນນະເປັນຫ້ອງໂຖງເລີຍ. ບລັອກວ່າມີ 2,000 ກ້ອນພີ່ນ້ອງເອີຍ ນະ ບໍ່ພໍກໍຈັ່ງວ່າກັນຕື່ມເນາະ ເຮັດໄປສາກ່ອນ. ຕອນນີ້ກະຍັງຫາງົບເນາະພີ່ນ້ອງເນາະ. ເອົາ ພຸ້ນແຫຼະ ເທົ່າເຮົາມີພຸ້ນແຫຼະພີ່ນ້ອງເອີຍ. ດິນກະ ໂອ້ ຕົກຢູ່ 6 ລ້ານ 5 ລ້ານປາຍ. ເອື້ອຍແຫຼມ ຫ້າລົດເທົ່າໃດ ເອື້ອຍແຫຼມ? ເອົາ ເວົ້າໄປເລີຍ 15 ລົດເທົ່າໃດ? ລົດໜຶ່ງ 350,000 ໃດ ໄລ່ເບິ່ງດູຫາ. ເຂົາຊິດັນເຂົ້າໃຫ້ເລີຍບໍ່? ແມ່ນ ດັນເຂົ້າໃຫ້ເລີຍ. ເຮົາກໍບໍ່ໄດ້ກວາດເນາະ ມີແຕ່ເປັນອັນນັ້ນໃຫ້ພ້ອມ. 350,000 ຄູນ 15 5 ລ້ານ 250,000. 5,250,000. ປ້າເນາະ ເບິດ ຄັນເຮົາຊິບໍ່ຊື້ດິນເຂົ້າ ເພາະວ່າເຮົາຖ້າໃຫ້ເຮົາອັນນັ້ນພັດ ມັນພັດຊິ ເພິ່ນຊິເຮັດວຽກໄດ້ແມ່ນບໍ່? ກໍຄັນບໍ່ເຂົ້າດິນມັນກໍເຮັດຕໍ່ບໍ່ໄດ້ ຕ້ອງໄດ້ເອົາດິນເຂົ້າ ແລ້ວກໍດິນມາແຕ່ດິນເຂົ້າ ປັບໃຫ້ມັນພຽງ ແລ້ວບັດນີ້ມັນເຖິງມັນຈັ່ງເຮັດຕົວອື່ນຕໍ່ ເພາະວ່າວຽກເພິ່ນກໍເບິດແມ່ນບໍ່? ຕັ້ງເສົາ ກໍ່ແອວ ເທຄານເນາະ. ເອົາດິນເຂົ້າແມ່ນບໍ່? ແລ້ວກໍແລ້ວເນາະ. ແຕ່ເພິ່ນປັບໃຫ້ບໍ່ ຫຼືເພິ່ນເຮັດຈັກແນວໃດ? ໂດຍ ຫາກຄັນອັນນີ້ຫັ້ນ ເອົາລົດຖອຍກົ້ນລົດເຂົ້າ ມັນກໍສະບາຍແນວໜຶ່ງເນາະ. ບໍ່ໄດ້ຂົນ. ລະຫວ່າງດິນຊາຍກັບອັນນີ້ ດິນຊາຍເນາະ ແພງເນາະ ສາວແຫຼມເນາະ. ດິນຊາຍບໍ່ແມ່ນລົດໜຶ່ງ 4-5 ແສນພຸ້ນບໍ? 4-5 ແສນ ຄັນລົດໃຫຍ່ 6 ແສນ. ໂອ້ ບັດດິນນີ້ພັດລົດຫົກລໍ້ເນາະ ຫົກລໍ້ນີ້ກະລົດໜຶ່ງ 350,000 ພີ່ນ້ອງເອີຍ ຕົກຢູ່ 5,250,000. ໂອ້ ໝົດຫຼາຍຢູ່ເນາະ. ເອົາ ຝາກເປັນກຳລັງໃຈໃຫ້ຂ້ອຍເດີ ສາວແຫຼມເດີ. ໂດຍ ສູ້ໆເດີນ້ອງຊາຍເດີ. ໂດຍ ຄ່ອຍຕູດຄ່ອຍຖູໄປ ຄ່ອຍຕູດໄປພີ່ນ້ອງເອີຍ. ແມ່ນ ຕາມຫຍັງ ສູບນ້ອຍລົມບໍ່ແຮງບໍ? ແມ່ນ ສູບນ້ອຍລົມບໍ່ແຮງ ລົມບໍ່ຫຼາຍ ຄ່ອຍຕູດຄ່ອຍຖູໄປ. ໂດຍ ນົກນ້ອຍຫຍັງກໍເພິ່ນເວົ້ານະ ກຳລັງເຮັດຮັງ ຄ່ອຍສອດຄ່ອຍ ໂດຍ ເປັນເຮືອນ. ແມ່ນ ຂະໜາດກໍບໍ່ໄດ້ຄິດບໍ່ໄດ້ຝັນພີ່ນ້ອງເອີຍ ວ່າຊິໄດ້ຕັ້ງເສົາເນາະ. ເອີ ນົກນ້ອຍກຳລັງເຮັດຮັງ ໄອ້ທຽວວ່າ. ຝາກຊ່ອງເພິ່ນແດ່ເດີພີ່ນ້ອງເດີເນາະ. ໂດຍ ສູ້ເນາະ ທາງນີ້ກໍໄດ້ ສູ້ຄືກັນທາງນີ້. ໂດຍ ສາວແຫຼມນ້ອຍກໍສູ້ຄືກັນພີ່ນ້ອງເອີຍ ກະຜ່ອນທີ່ຄືກັນກັບບ່າວພາມີຫັ້ນແຫຼະພີ່ນ້ອງ. ໂດຍ ຜ່ອນຄືກັນໄດ໋ ຂ້ອຍກໍໄດ້. ຫຼາຍທ່ານກໍຍັງບໍ່ຮູ້ເນາະ ສາວແຫຼມນ້ອຍເປັນໃຜເພິ່ນວ່າພີ່ນ້ອງເອີຍ. ແມ່ນຫັ້ນແຫຼະ ເປັນດອງກັນ ທັງດອງທັງເອື້ອຍ. ແມ່ນຫັ້ນແຫຼະ. ໂດຍ ລຶ້ງກັນຕັ້ງແຕ່ບໍ່ທັນເປັນດອງກັນພຸ້ນແຫຼະພີ່ນ້ອງເອີຍ. ທຳອິດກໍເປັນ FC ແມ່ນບໍ່? ແມ່ນ ເປັນ FC ບ່າວພາມີ ທຳອິດລະລຶ້ງ. ໂອ້ຍ ເຫັນກາຍເຮືອນຢູ່ພຸ້ນ ໄປຖ່າຍຄລິບ ເອີ້ນຫຍອກເພິ່ນຢູ່ພີ່ນ້ອງເອີຍ. ໂດຍ ຖາມເພິ່ນຢູ່ ແຕ່ເບິ່ງໃນຄລິບບັດແລ້ວລະລຶ້ງກັນເລີຍພີ່ນ້ອງເອີຍ. ໂດຍ ກະຮັກແພງກັນມາແຕ່ດົນແລ້ວ ຈະເປັນດອງກັນ ວັນນີ້ໄດ້ເປັນດອງກັນ. ເປັນດອງແລ້ວເປັນເອື້ອຍບັດນີ້ເນາະ. ເປັນເອື້ອຍພີ່ນ້ອງເອີຍ. ນ້ອງນຸ່ງເຮັດຫຍັງກະຊ່ອຍພີ່ນ້ອງເອີຍ. ໂດຍ ນັບແຕ່ມີວຽກມີງານຢູ່ເຮືອນຢູ່ຊານນ້ອຍໆເລັກໆກະຊ່ອຍ ຮອດເນາະ. ແມ່ນຫັ້ນແຫຼະ ຊ່ອຍກັນເບິດ ແຫຼະພີ່ນ້ອງເອີຍ ຊ່ອຍກັນ. ທັງຄັນທັງພຸ້ນມີວຽກມີງານ ທາງນີ້ກໍໄປຊ່ອຍພີ່ນ້ອງເອີຍ. ສູ້ຄືກັນ ຜ່ອນຄືກັນຫັ້ນແຫຼະ ສາວແຫຼມນ້ອຍກໍໄດ້. ໃກ້ໆແລ້ວບໍ່? ຍັງປີປາຍຂ້ອຍນະ. ຍັງປີປາຍ. ກະຫຍັບມາແດ່ແລ້ວ ເພາະວ່າທຳອິດນຳຕອນດຽວແລ້ວມັນໂຮມ. ຄິດວ່າເຮົາພັດບໍ່ແມ່ນພະນັກງານຂ້າລາຊະການຄືເພິ່ນເນາະ. ໂດຍ ເຖົ້າມາພັດຢ່າງໜ້ອຍກໍພໍໄດ້ປູກຜັກກິນ ໄດ້ຂາຍມັດ 5,000 10,000 ຍາມເຖົ້າ. ຄືແມ່ FC ເພິ່ນວ່າເນາະ ອັນຊື້ດິນນີ້ເນາະ ໄດ້ເຮົາກໍບໍ່ຫຼຸບພີ່ນ້ອງເອີຍເນາະ. ແມ່ນ ເພິ່ນເວົ້າ ມູນຄ່າມັນຊິເພີ່ມຕະຫຼອດ. ແມ່ນ ຄັນຊື້ກິນນີ້ ກິນມື້ນີ້ ມື້ອື່ນເຮົາກໍຢາກອີກແລ້ວເນາະ. ແມ່ນຫັ້ນແຫຼະ. ໂດຍ ເພາະວ່າຊື້ຫຍັງເຮົາກໍຕ້ອງຊື້ໄວ້ກໍດີ ເອື້ອຍແຫຼມເອີຍ. ແມ່ນ ຊື້ທີ່ຊື້ທາງໄວ້. ຄັນເຮົາໄປຜ່ອນແນວອື່ນກໍ ມັນພັດບໍ່ຄືຜ່ອນດິນ ມັນຊິຍືນຍາວ. ແມ່ນ ວິດແລ້ວເຮົາກໍວິດກໍເປັນຂອງເຮົາຫັ້ນນະ. ແມ່ນ ໄປຜ່ອນລົດກະ ຂີ່ດອກເບ້ຍຕະຫຼອດເນາະ. ເອີ ກໍເບິດໄປ ແປງຕະຫຼອດ ດິນກໍເບິດ ແປງຕະຫຼອດ. ແມ່ນ ເທື່ອຜ່ອນວິດກະເພແລ້ວບໍ່ຈັກລົດກໍໄດ້. ແມ່ນ ໂອ້ຍ ໂອ້ ເນາະ ສົມມຸດເຮົາຜ່ອນເປັນແສນພີ່ນ້ອງເອີຍ ບັດນີ້ຫັ້ນລົດກໍບໍ່ແມ່ນໜ້ອຍເນາະ. ແມ່ນ ເທົ່າໃດແສນພີ່ນ້ອງເອີຍ. ຄັນບໍ່ໄດ້ຢູ່ເນາະ. ແມ່ນ ມີແຕ່ເປືອງນ້ຳມັນ ແລ້ວກໍເລີຍເອົາແຕ່ດິນພີ້ແຫຼະ ວ່າພໍໄດ້ຢູ່. ແມ່ນ ເປັນຈັ່ງໃດ ບໍ່ໄດ້ໄປໂຮງຮຽນບໍ່? ຍັງບໍ່ທັນໄດ້ໄປ ຫາເງິນຫາຄຳພໍໄດ້ພຸ້ນແຫຼະ ພໍຈຶ່ງໄດ້ ຈັ່ງໃຫ້ເພິ່ນໄປ ໃຫ້ເພິ່ນໃຫຍ່ຈັກໜ້ອຍ. ກໍວ່າຊິໄປຂໍຝາກນຳເພິ່ນຢູ່. ເດືອນເທົ່າໃດຫະ? ຄືວ່າເດືອນລະ 500,000. ເດືອນ 500,000. ແມ່ນຫັ້ນແຫຼະ. ເອົາ ຊ່ວງນີ້ກໍກຳລັງບຸກເຮັດຢູທູບພີ່ນ້ອງເອີຍ. ແມ່ນ ກຳລັງລຸຍຄືກັນ. ອັນຂຽນຄຳວ່າ ອັນແຫຼມນ້ອຍສາວລາວເດີພີ່ນ້ອງເດີ. ໂດຍ ຝາກແດ່ເດີພີ່ນ້ອງເດີ. ໂດຍ ແຕ່ກ່ອນກໍໄປກັບບ່າວພາມີ ຕັ້ງແຕ່ຊ່ວງເຮັດເຮືອນແມ່ຈ້ອຍເນາະ ເພິ່ນຍັງນ້ອຍຢູ່ຕອນນະ. ໂດຍ ບັດຊ່ວງໜຶ່ງແລ້ວກໍບໍ່ໄດ້ສູ່ໄປປານໃດ ເພິ່ນໃຫຍ່ແລ້ວ ເພິ່ນຢາກຂັດຢາກແອ່ວ ກໍເລີຍວ່າບໍ່ໄດ້ໄປ. ໂດຍ ແຕ່ຊ່ວງນີ້ກໍໄປອີກ ຄືວ່ານີ້ ກັບມາໄປອີກ. ໂດຍ ເພິ່ນກໍໄປນຳຢູ່ ເພິ່ນກໍຫຼິ້ນແຕ່ເພິ່ນຫັ້ນແຫຼະ. ມື້ນີ້ກໍຊິມາເຮັດຮົ້ວຊ່ອຍແມ່ເຖົ້າຄຳຄືເກົ່າພີ່ນ້ອງເອີຍ. ຊ່ອຍພຸ້ນຊ່ອຍພີ້ຫັ້ນແຫຼະເນາະ. ເຮັດ ຄືແມ່ FC ກໍດີໃຈທີ່ວ່າເຮົາຮ່ວມເຮັດວຽກນຳກັນ. ໂດຍ ເຖິງວ່າເຮົາຈະບໍ່ມີຫຍັງ ເຮົາກໍມີ ແມ່ນ ເຫື່ອແຮງເນາະ. ແມ່ນ ໂດຍ ກໍບໍ່ໄດ້ຫວັງເອົາເງິນເອົາຄຳດອກພີ່ນ້ອງ ຢາກຊ່ອຍນັ້ນແຫຼະ. ເຮົາກໍຊ່ອຍເພິ່ນນຳ ກໍຖ່າຍຄລິບນຳພີ່ນ້ອງເອີຍ. ໂດຍ ພໍມີວຽກເຮັດ ພໍມີວຽກເຮັດກໍໄດ້ຖ່າຍຄລິບ ກໍອາໄສວ່າໄດ້ລາຍໄດ້ນຳຢູທູບຫັ້ນແຫຼະ. ໂດຍ ມີແຕ່ຝາກພີ່ນ້ອງແດ່ເດີ ເບິ່ງຄລິບໂດຍບໍ່ຂ້າມໂຄສະນາໃຫ້ເດີພີ່ນ້ອງເດີ. ໂດຍ ດີໃຈບໍ່ ພີ່ສາວເພິ່ນເອົາອັນນັ້ນໃຫ້ແຕ່ລະເທື່ອຫະ? ດີໃຈຫັ້ນແຫຼະ ອັນພີ່ສາວເພິ່ນສົ່ງ ພີ່ສາວກໍເພິ່ນເອີ້ນນະ ມະນີແຊັດ ຊຸບເປີແຕງ ມະນີແຊັດ ຊຸບເປີແຕງ ແລ້ວມັນເປັນເງິນອັນ ມາໃນຂໍ້ຄວາມເດ້ ຈົນບໍ່ຈັກແນວເຮັດ ແມ່ນຫຍັງເນາະ ເງິນຫຍັງວະ ແຄປໜ້າຈໍສົ່ງໃຫ້ບ່າວພາມີ ພີ່ນ້ອງເອີຍ ໂດຍ ບໍ່ຮູ້ຈັກ ໄປຖາມບ່າວພາມີ ແລ້ວກໍດີໃຈບັດນີ້ ຂອບບຸນຂອບຄຸນຫຼາຍໆ ຂອບຄຸນຫຼາຍໆເດີ ທີ່ເພິ່ນສົ່ງໃຫ້. ແມ່ນ ຖ້າວ່າ ຖ້າຝັ່ງໄທເຮົານີ້ຈະເຫັນເປັນກາຫົວໃຈເນາະ ຈະກົດຈິ້ມເຂົ້າໄປແລ້ວຈະເຫັນວ່າເພິ່ນຊິໃຫ້ມາໄລ ຫຼືວ່ານ້ຳໃຈເຮົາເທົ່າໃດ ຄວາມໝາຍ ແຕ່ຝັ່ງລາວເຮົານີ້ບໍ່ມີ. ບໍ່ມີເນາະ ຝັ່ງລາວ ໂດຍ ບໍ່ໄດ້ ເພາະວ່າມັນຕ້ອງໄດ້ເຕີມເປັນເງິນບໍ? ແມ່ນ ຫຼັກໆກໍເພິ່ນຈະໃຫ້ເຊື່ອມໃສ່ບັນຊີຫັ້ນແຫຼະ ເຊື່ອມໃສ່ເມວ ໂດຍ ເຊື່ອມໃສ່ບັນຊີ. ເອີ ຫຼັກໆກໍຄືເບິ່ງຄລິບໃຫ້ເນາະ ສາວແຫຼມ ໂດຍ ບໍ່ຂ້າມໂຄສະນາ. ໂດຍ ໂດຍ ເຮັດດິນຢູ່ລູກ. ໂດຍ ບັນຍາກາດກໍດີໆເນາະມື້ນີ້ ຄຶ້ມໄດ໋ ພີ່ນ້ອງເອີຍ ມື້ນີ້ໜາວ ຊ່າງເພິ່ນມາເຮັດເຮືອນກໍມາຜູ້ດຽວເນາະ. ນ້ອງເຂີຍກັບນ້ອງສາວແຫຼະມານອນຢູ່ນີ້. ຈຸເພິ່ນມານອນແລ້ວ ຈຸເພິ່ນຂັງລົມນີ້ ຈຸເພິ່ນນະໄປຫາໜໍ່ໄມ້ ພີ່ນ້ອງ ພໍວ່າໄດ້ຊື້ຂອງກິນ ຈັກຊິໄດ້ຫຼືບໍ່ນີ້ນະ ຫາໜໍ່ໄມ້ຢູ່ປ່າ. ຊ່ວງນີ້ກະ ໂອ້ຍນະ ພີ່ນ້ອງເນາະ ຊ່ວງນີ້ກະບ່າວພາມີກະກັບຊຸມເຮົານີ້ແຫຼະເນາະ ກະບໍ່ໄດ້ຄ່ອຍຊື້ປານໃດ ເພາະວ່າຫາ ພີ່ນ້ອງເອີຍ. ຈຸເພິ່ນກະຫາຢູ່ຫາກິນ. ເປັນແນວໃດດິນບລັອກເຈົ້າດຽວນີ້ຫະ? ກະຢູ່ເຮືອນຫັ້ນແຫຼະ ກະວ່າຊິເຮັດຮົ້ວ. ໄດ້ອັນຈັກກ້ອນລະດິນບລັອກຫະ? ໄດ້ 1000 ປາຍ ຊິຮອດ 2000 ແລ້ວກໍເລີຍຢຸດກ່ອນ. ລາງເທື່ອວ່າຊິຈົ່ງໃສ່ຕາໜ່າງທາງເທິງມັນຫັ້ນນະ ກໍ່ເພິ່ນສີ່ກ້ອນທາງໜ້າ ໂດຍ ພໍໄດ້ສ່ອງເຫັນໝູ່ ກໍເລີຍວ່າບໍ່ໄດ້ຕີຮອດ 2000. ຖ້າໄປຊື້ 2000 ກ້ອນກໍ 9 ລ້ານເນາະ. 9 ລ້ານພຸ້ນແຫຼະ. ຈັກມື້ນີ້ 1000 ປາຍ ເກືອບຮອດ 2000 ກ້ອນນີ້ໃຊ້ເວລາ? ໂອ້ຍ ຄັນຕັ້ງໃຈເຮັດກໍບໍ່ດົນ ເຮົາກໍໄປເຮັດວຽກແນວອື່ນແດ່ເດ້. ໂດຍ ກໍໄລ່ຕີໃຊ້ຈັກເດືອນໜຶ່ງ. ເດືອນໜຶ່ງ ມັນກໍ ເດືອນໜຶ່ງ ມັນກໍເດືອນປາຍນະ ເພາະວ່າເຮົາ ຄ່ອຍເຮັດເນາະ ຄ່ອຍເຮັດໄປ. ບັດມື້ຝົນຕົກກໍບໍ່ໄດ້ເຮັດ ມັນບໍ່ມີບ່ອນປຸງເດ້. ຜ້າຕັງ ໂດຍ ມັນຂາດ ມັນອັນເພີງໄຫຼ ມັນພະໃສ່ກໍບໍ່ໄດ້ເຮັດ. ສູ້ໄປເນາະ ເອື້ອຍແຫຼມເນາະ. ກະເພາະວ່າມີແມ່ໃຈດີຜູ້ໃດທີ່ຕ່າງປະເທດ ຜູ້ໃດເພິ່ນຊ່ອຍ ແມ່ບຸນທະວີເພິ່ນຊ່ອຍມາ ຊື້ດິນຊາຍ ຊື້ປູນໃຫ້. ໂອ້ ເອີຍ ຢ່າເຮັດກໍລູກ. ໂດຍ ເພິ່ນຊື້ປູນຊື້ຫຍັງໃຫ້ ກະເພິ່ນກໍບໍ່ໄດ້ໃຫ້ອອກຊື່ອອກນາມດອກ ຂອງສາວແຫຼມນ້ອຍກໍຢາກເວົ້າຫັ້ນແຫຼະເນາະ ເພິ່ນໃຫ້ເນາະ. ໂດຍ ກໍຢາກຂອບບຸນຂອບຄຸນເພິ່ນຫັ້ນແຫຼະ ພີ່ນ້ອງ ທີ່ເພິ່ນຊ່ວຍຊູມາຕະຫຼອດຫັ້ນແຫຼະ ພີ່ນ້ອງເອີຍ. ຂໍໃຫ້ແມ່ຢູ່ດີມີແຮງເດີ ແລ້ວເພິ່ນກໍຊ່ອຍຫຼາຍຢ່າງແຫຼະ ພີ່ນ້ອງເອີຍ. ຫຼາຍທ່ານ ບໍ່ສະເພາະແຕ່ສາວແຫຼມເນາະ. ແມ່ນ ທຸກຄົນ ຊ່ອຍເບິດທຸກຄົນ. ເພິ່ນປູທາງໃຫ້ ຊຸມເຮົາກະ ແມ່ນຫັ້ນແຫຼະ ໄປບັດນີ້ ເຮົາກໍໄປ ກັນດີກວ່າມີນ້ຳຂອງຄາຢູ່ ພີ່ນ້ອງເອີຍ. ໂດຍ ປູທາງໃຫ້ມັນກໍດີກວ່າເກົ່າຫັ້ນແຫຼະ. ແມ່ນ ໄປກໍບໍ່ຫຍຸ້ງຍາກປານໃດ ເຖິງຊິອັນນັ້ນກໍໄດ້. ນັ້ນແຫຼະ ດີໃຈຫັ້ນແຫຼະ ແມ່ເພິ່ນຊ່ອຍກໍໄດ້. ໂດຍ ປ້າເນາະ ບັນຍາກາດຄຸ້ມເຮົາມື້ນີ້ ພີ່ນ້ອງເອີຍ. ຄຸ້ມມື້ນີ້ຫັ້ນບໍ່ເຫັນແດດຈັກດີ້ເລີຍເນາະ. ມືດລົມ ມືດຄື ພີ່ນ້ອງເອີຍ ຄົນອອກມາໄຮ່ມາສວນແຊວໆເນາະ. ໂອ້ ແຖວນັ້ນເພິ່ນຊື້ບລັອກມາແລ້ວ ສາວແຫຼມເອີຍ. ກອງໄວ້ແລ້ວເດ້ເນາະ. ຕໍ່ໄປນີ້ຊິຢູ່ກາງໝູ່ແລ້ວ ພີ່ນ້ອງເອີຍ. FC ຄອມເມັນນະວ່າ ພະມີເອີຍ ວ່າເປີດຮ້ານຂາຍຂອງຊຳ ເພິ່ນວ່າ. ຄຸ້ມເຮົາຍັງບໍ່ມີ ເພິ່ນວ່າເນາະ. ເປັນບ້ານໃຫຍ່ເດ້ ຄຸ້ມນີ້ ໂດຍ ບ້ານໃຫຍ່ເດ້. ທາງນັ້ນກໍຜົວລາວຢູ່ເມກາພຸ້ນ ພີ່ນ້ອງເອີຍເນາະ. ເອື້ອຍນັ້ນກໍໄດ້ ໂອ້ ຜົວຢູ່ເມືອງນອກເມກາພຸ້ນ ຢູ່ວໍຊິງຕັນ ເພິ່ນເວົ້າມາຫຼິ້ນນຳພຸ້ນ. ຜົວເພິ່ນຢູ່ວໍຊິງຕັນພຸ້ນໃດ໋ ພີ່ນ້ອງເອີຍ. ກຳລັງມາເຮັດເນາະ. ໂດຍ ແຕ່ເພິ່ນເຮັດເປັນເຮືອນໂຄງການເລີຍເພິ່ນນະເນາະ. ແບບລ້າງຕີນຂຶ້ນຢູ່ເນາະ. ແມ່ນ ລ້ານເອັດບໍ? ລ້ານກວ່າບາດ ພີ່ນ້ອງ. ລ້ານກວ່າບາດພຸ້ນເນາະ. ແບບ ອ້າວ ເຮົາກະລ້າງຕີນຂຶ້ນຢູ່ເລີຍ ຄ່ອຍໄປເນາະ. ແມ່ນຫັ້ນແຫຼະ. ຕອນນີ້ກະ ໂອ້ ໄດ້ແອວແລ້ວມື້ນີ້ ໄດ້ແອວແລ້ວ. ຊ່າງເພິ່ນກະຊິອ້ອມຢູ່ບໍ່ຈັກມື້ນີ້. ອ້ອມມາຮອດນີ້ເພິ່ນກະຢຸດແລ້ວ ບັດນີ້ເພິ່ນເອົາລົດດິນເຂົ້າກ່ອນ ເພິ່ນຈັ່ງກໍ່ທາງໜ້າ. ໂດຍ ເພິ່ນປະໃຫ້ເອົາລົດເອົາດິນເຂົ້າກ່ອນ. ເອົາ ອັນເພິ່ນເອົາດິນເຂົ້າກ່ອນບໍ່ ເພິ່ນຈັ່ງເທຄານ? ແມ່ນ. ໂອ້ ເພິ່ນເອົາດິນເຂົ້າແລ້ວເພິ່ນບໍ່ຈັກ ໂດຍ ຫຼືວ່າເທກ່ອນ ເຮົາກໍບໍ່ຮູ້. ເຮົາຕ້ອງເບິ່ງຊ່າງເພິ່ນແດ່ເນາະ. ແຕ່ວ່າທາງໜ້າຍັງບໍ່ທັນຕ້ອງ ໂດຍ ແຕ່ຊິອ້ອມມາກ່ອນ ໃຫ້ດິນແລ່ນ ລົດແລ່ນເຂົ້າໄດ້ສອງຮ່ອງອັນນັ້ນ. ບ່າວພາມີກັບສາວແຫຼມກໍອ່ານທຸກຄອມເມັນເນາະ ພີ່ນ້ອງເນາະ. ໂດຍ ແມ່ໆ FC ກໍດີໃຈທີ່ວ່າເຮົາຮ່ວມແຮງຮ່ວມມືກັນ. ໂດຍ ຊ່ອຍແມ່ຕູ້ຄຳ ພີ່ນ້ອງເອີຍ. ໄປຊະ ເຮົາກໍໄປເຮືອນແມ່ຕູ້ຄຳພຸ້ນແຫຼະເນາະ ບັດນີ້ເນາະ. ແມ່ນ ມາອັບເດດໃຫ້ເບິ່ງ ພີ່ນ້ອງເອີຍ. ດຽວຍ່າງໄປເຮືອນແມ່ຕູ້ຄຳກ່ອນ.